ພີ່ນ້ອງເອີຍ ບ່າວຍາວກະເກັບເງິນເກັບຄຳ ຢາກເປີດຮ້ານ ເປີດຮ້ານໃຫ້ເມຍຢູ່ນີ້. ຮ້ານຄ້າຂາຍນີ້ບໍ່? ແມ່ນ ຂາຍຫົວອາຫານ ຂາຍພວກ ຄືເພິ່ນເຄີຍຂາຍຮ້ານເຮືອນເກົ່າເພິ່ນຕະກີ້ນະ ພີ່ນ້ອງ. ໂດຍ ພໍໄດ້ຢູ່ແຫຼະ ດົງ. ພໍໄດ້ຢູ່. ພໍໄດ້ຢູ່ ຫົວອາຫານໄກ່ ຫົວອາຫານປານະ ພໍໄດ້ຢູ່ ຂາຍຫ້ຳ. ໂດຍ. ຂາຍເຂົ້າຕົ້ມຂະໜົມ ເພາະມັນແປທາງ ພໍໄດ້ຢູ່. ແມ່ນໆ ພີ່ນ້ອງ ພໍໄດ້ກິນນະ ພໍໄດ້. ຖ້າຍັງບໍ່ໄດ້ກັນ ໃຜຜູ້ຢູ່ຊື່. ແມ່ນ. ໃຜຜູ້ບໍ່ຢາກເຮັດຫຍັງເລີຍ ມັນກໍບໍ່ໄດ້ເດ້ພີ່ນ້ອງເອີຍ. ຍັງບໍ່ໄດ້ກະໄດ້ສ່ຳເຮືອນນ້ອງໄຊໃຄຢູ່ນະ. ຮ້ານນະບໍ່? ແມ່ນ. ໂອ້ ໂດຍໆ. ກະເພາະວ່າແມ່ເຕີເພິ່ນຢາກໄປເຮັດວຽກ ຢາກເຮັດ ຢາກຫາເງິນເຮັດຮ້ານເພິ່ນນະ ພີ່ນ້ອງເອີຍ. ຢາກໄດ້ຮ້ານ ພໍໄດ້ ເພາະວ່າເພິ່ນເຄີຍມີຮ້ານ ແລະເຮືອນຫຼັງເກົ່າ ແລ້ວເພິ່ນບໍ່ໄດ້ຢູ່ແລ້ວເດ້ ແບບວ່າເພິ່ນຄືນໃຫ້ພີ່ນ້ອງເພິ່ນແລ້ວ. ໂດຍໆ. ເລື່ອງ ສາວກົມມາແຕ່ພຸ້ນເລີຍໄດ໋. ພໍແລ້ວ ພໍແລ້ວ ເພິ່ງໄຟນະ ເພິ່ນບໍ່ມານະ. ເວົ້າເລື່ອງໄກ່ຕີພີ່ນ້ອງເອີຍເນາະ ເວົ້າເລື່ອງໄກ່ຕີ ລູກຊາຍ ລູກກົກ. ຈະເປີດຟາມໄກ່ຕີໃຫ້ລູກຈະບໍ່? ໂອ້ ວ່າຊິ ຂ້ອຍວ່າຊິເປີດຟາມໄກ່ໃຫ້ລູກ. ຊິເປັນ ຄິດຫຼາຍຢ່າງຂະໜາດເລີຍ ແຕ່ເງິນໃນກະເປົາຖາມບໍ່ຕອບ. ຂ້ອຍກໍຄິດກັນແຫຼະ ຂ້ອຍກໍຢາກເປີດ ຄິດຊື່ ໆ ມັນບໍ່ໄດ້ ຂ້ອຍນະ ບໍ່ມີງົບ ເຮີ້ຍ. ຂ້ອຍຢາກເຮັດ ບໍ່ໄດ້ ຂ້ອຍກະ ສົມມຸດນະ ສົມມຸດເຮົາມີງົບຈັກ 2-3 ໝື່ນນີ້ ໄດ້ຫຼາຍເຕີບບໍ່? ໂອ້ ກໍໄດ້ຫຼາຍ. ໄກ່ຕີບໍ່? ແມ່ນ. ໄດ້ຫຼາຍເຕີບ ແມ່ນ. ເຮົາບໍ່ຈຳເປັນຕ້ອງອັນນັ້ນ ເຮົາກັ້ນຂຶ້ນມາໜ້ອຍໜຶ່ງນະ ເຮົາກໍ ຕາໜ່າງ ເອົາຕາໜ່າງ ເຮັດເປັນລັອກເປັນລັອກໄວ້ເດ້ ບ່າວຍາວ. ຄວາມຝັນພີ່ນ້ອງເອີຍ ເອົ້າ ບ່າວຍາວມີຄວາມຝັນຢາກເຮັດຮ້ານໃຫ້ເມຍພີ່ນ້ອງເອີຍເນາະ ແລະທາງ ແລ້ວກໍນ້ອງຈະທິດບັດກຳລັງຕິດໄກ່ພີ່ນ້ອງເອີຍ ຢາກລົງທຶນໄກ່ເພິ່ນກໍຈັກຊິໄດ້ພີ່ນ້ອງ ມີເງິນຢູ່ເນາະ. ເອົາ ມີແຕ່ວ່າເຮັດຢູ່ເຮັດກິນ ເວົ້າໃຫ້ສູ່ກັນຟັງພີ່ນ້ອງເອີຍເນາະ. ກະທາງນັ້ນກໍເປັນກະບອກສຽງ ສຽງຍົວເຍຍຍົວເຍຍ ມັນມືດພີ່ນ້ອງເອີຍ ບໍ່ເຫັນແລ້ວພີ່ນ້ອງເອີຍ ມີເຮ ໃຊ່ນະ ຄືບໍ່ເຕັ້ນໃຫ້ກັນເດ້ ເອົາເຕັ້ນເນາະ ເອົາເຕັ້ນ. ບໍ່ເປັນ. ເຮໆນະ ຊ່ອຍ ຢູ່ດີມີແຮງພີ່ນ້ອງເອີຍ ເບິດສູ່ສູ່ຄົນ. ເອົາ ພີ່ນ້ອງເອີຍ ສະບາຍດີເນາະ ສະບາຍດີ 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 ແລະ ສະຫວັດດີພໍ່ແມ່ພີ່ນ້ອງເດີ ພີ່ນ້ອງເບິດສູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ເປີດຄລິບເປີດພາບມາກະພໍດີ ທັງບ່າວຍາວເອງກະມາຮອດເຮືອນຊານລຸງເຮີມເປັນທີ່ຮຽບຮ້ອຍແລ້ວເດີ ພີ່ນ້ອງເອີຍເນາະ. ຢູ່ນຳກັນພີ່ນ້ອງເອີຍຕອນນີ້. ເອົາ ທັກທາຍກາບສະບາຍດີ ແລະ ສະຫວັດດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າພີ່ນ້ອງເອີຍເນາະ. ເພື່ອຊິມາຮອດພີ່ນ້ອງເອີຍ ໄກເຕີບຢູ່ພີ່ນ້ອງເອີຍ ກະເມື່ອຍ ຂັບລົດຂຶ້ນມາເມື່ອຍ ຖືວ່າເມື່ອຍພີ່ນ້ອງເນາະ ເພາະວ່າເພື່ອຊິຮອດເນາະ ມາຮອດແລ້ວ ພໍດີວ່າລຸງເຮີມວ່າຊິມີເມນູໃຫ້ກິນ ເຮັດກິນມື້ນີ້ພີ່ນ້ອງເອີຍເນາະ. ຫິວເຂົ້າຢູ່ພີ່ນ້ອງເອີຍ ກະເພາະຈົນຂຶ້ນຕອນນີ້. ສະບາຍດີເດີລຸງເດີ. ໂດຍ ສະບາຍດີ. ເຮັດຫຍັງກິນຫັ້ນນະ? ອັນລຸງວ່າຊິໜຶ້ງເຂົ້າກ່ອນ ແຕ່ວ່າ ແລ້ວກໍວ່າຊິວ່າແກງອັນກະຮອກ ຍາວເອີຍ. ເອົາ ຄືວ່າໜູຊະ? ສະບາຍດີເທື່ອໜຶ່ງເດີ ເພິ່ນເດີ. ບ່າວບຸນຄືວ່າໜູຊະ? ກະຮອກ ກະຮອກ ບໍ່ແມ່ນໜູ ບ່າວບຸນ. ລາວເຮັດນຳຂ້ອຍ ລາວຊິຮູ້ຈັກບໍ່ຊະ? ລາວບໍ່ຈັກໜູຮອກບໍ່? ຈັກໜູເປັນແບບໃດ ຮອກເປັນແບບໃດດອກ. ກະຮອກ ນ້ອງນິວລາວຊື້ມາ. ໄດ້ແລ້ວບໍ່ສະຜັກນະ? ຜັກອະ ລຸງຊື້ຜັກບົ່ວມາແຕ່ຕູ້ບໍ່ໄດ້. ເອົ້າ ໄດ້ຢູ່ໜ້ອຍໜຶ່ງ. ໂອ້ ຂອບໃຈຫຼາຍໆ. ມີຢູ່ໜ້ອຍໜຶ່ງໄປຕູ້ນະ. ເຮົາ ຜັກອັນນີ້ນີ້ຕ້ອງຕຳແຈ່ວ ຜັກນີ້ເນາະ. ຫອມຄືກັນເດ້ລຸງ ແກງໜູກໍຄັກຄືກັນເດ້. ໄດ້ບໍ່? ເອົ້າ ມັນກໍຄ້າຍໆຜັກບົ່ວນັ້ນ. ຄັ້ງແລກຂ້ອຍບໍ່ເຄີຍຈັກເທື່ອ. ແມ່ນ ຄັ້ງແລກເດ້ນີ້ນະ. ມັນກໍ ລາວຈະລອງລົມມັນກໍກິນບໍ່ໄດ້ຕ່າງກັນນະ. ທ່ານສົມພັກກໍໄດ້ເນາະ ແມ່ນ້ອງນີ້ລາວວ່າຄັນເມືອບ້ານນະ ຄັນເຫັນຫຼາຍໆຊື້ມາໃຫ້ພໍ່ເດີ ລາວວ່າ ຂ້ອຍທ່ານສົມພັກ ລາວພັກນີ້ລາວວ່າ. ແມ່ນ ແຊບໄດ໋. ທ່ານສົມພັກ ແຊບ ຫອມເດ້. ໂດຍ ໄຟກໍບໍ່ມາພີ່ນ້ອງເອີຍ ຈັກໜ້ອຍນ້ຳກໍບໍ່ໄດ້ ນີ້ກໍພໍແຮງອີກ ຈັກໜ້ອຍນີ້ກໍໄດ້. ຄຳໄຟບໍ່ມາ ນ້ຳໄດ້ກໍຍັງໄຄຢູ່ເດ້ພີ່ນ້ອງເອີຍ. ແມ່ນ. ເພາະວ່າພາວເວີແບັງຍັງພໍມີຢູ່. ໂດຍ. ແຕ່ໂຕອັນນ່າ ນ້ຳບໍ່ໄດ້ນີ້ຕິ ມັນອຸກອັ່ງໂລດ. ໄຟບໍ່ມາ. ພີ່ນ້ອງ. ເອົາ ເຜົາຮຽບຮ້ອຍແລ້ວບໍ່? ຮະ? ເຜົາຍັງ ເຜົາຮຽບຮ້ອຍແລ້ວ. ມາຮອດແລ້ວ ຈຸໄຟເຜົາເລີຍ ເພາະຂ້ອຍຢ້ານວ່າມັນ ນີ້ແຫຼະ ຢ້ານວ່າມັນອັນວ່າເນົ່ານີ້ແຫຼະ ເພາະມັນມີກິ່ນແຮງແລ້ວຕອນນັ້ນນະ. ໂອ້. ເຜົາຂີ້ໂພນແຕກເລີຍ ຈຸດຂີ້ໂພນແຕກນີ້ຄືບໍ່ຖືກຢາພີ່ນ້ອງເອີຍ. ຂີ້ໂພນແຕກນີ້ເຮົາຮູ້ຢູ່ວ່າຄັນຖືກຢານີ້ ມັນຊິແບບ ຈັ່ງໃດລະ ມັນຊິແບບ ເຮົາຈັກຊິເວົ້າແບບໃດ ພາສາລາວນີ້ກໍໃຊ້ບໍ່ຄ່ອຍຄ່ອງປານໃດ ຂ້ອຍກໍໄດ້ ມາເຊໂປນ ມື້ນີ້ໄຟບໍ່ມາຊ້ຳພີ່ນ້ອງເອີຍເນາະ ມາກໍຝົນຕົກນຳທາງພີ່ນ້ອງເອີຍ ໂອ້ຍເນາະ ເພິ່ນວ່າ ລາວກຳລັງໜຶ້ງເຂົ້າ ໜຶ້ງເຂົ້າ ແຕ່ວ່າທີມງານເຮົາກະມາເປັນຊ່ວງໜຶ່ງເນາະພີ່ນ້ອງເອີຍ ແລ້ວກະມາບໍ່ຄົບຊ່ວງໜຶ່ງ ເພາະວ່າຄືບໍ່ເຫັນຫັ້ນນະພີ່ນ້ອງ ທາງບ່າວບຸນສາລະວັນກັບອາຈານເນາະ ຈັກທັນໄດ້ມາພີ່ນ້ອງເອີຍ ທັນໄດ້ຮອດ ແມ່ນໆ ເພິ່ນໄປທຸລະບໍ່ ຫຼືໃດ ເມື່ອຍພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງອີກຄັ້ງເດີພີ່ນ້ອງເດີ ສະບາຍດີເບິດຄູ່ສູ່ຄົນພີ່ນ້ອງເອີຍເນາະ. ອັນນ່າ ລຸງລາວກຳລັງຊິເຮັດຢູ່ເຮັດກິນພີ່ນ້ອງເອີຍເນາະ ແລະ ທາງບ່າວຍາວເອງກະໄດ້ພັກພີ່ນ້ອງເອີຍ ພັກ ທີ່ຈິງກະຢາກເອົາຫຼາຍກວ່ານີ້ຢູ່ດອກ ແຕ່ວ່າຜັກເຮືອນນ້ອງຮວກກະບໍ່ຫຼາຍຫັ້ນນະພີ່ນ້ອງເອີຍ ກະເລີຍເກັບໄວ້ກ່ອນເນາະ. ເພາະວ່າເວົ້າເລື່ອງປະເພດແກງນີ້ ບ່າວຍາວພໍຮູ້ຢູ່ແລ້ວວ່າຕ້ອງໃສ່ຜັກຕົວໃດ ແລະ ມັນຈັ່ງຊິແຊບຫັ້ນນະພີ່ນ້ອງເນາະ. ລຸງເຮີມລາວຍັງບໍ່ໄດ້ເຫັນເດ້ນີ້ພີ່ນ້ອງ ຜັກຕົວນີ້ນີ້ເນາະ. ແກງໃສ່ໜ້ອຍໜຶ່ງ ພໍດີອຳລຳອຳລຳເລີຍພີ່ນ້ອງເອີຍເນາະ. ກະເພາະຈົນຂຶ້ນພີ່ນ້ອງເອີຍ ຈັກຈັ່ງໃດ ບ່າວຍາວກໍໄດ້ ງຽບຫງອຍເຫງົາເນາະພີ່ນ້ອງເອີຍ. ເພາະວ່າທາງເຮືອນອັນນ່າ ນ້ອງ ບໍ່ແມ່ນນ້ອງເນາະ ທາງເຮືອນບ່າວຊຽງກະຕ່າງຫາກພີ່ນ້ອງເອີຍເນາະ. ກະຈະບໍ່ໄດ້ໄປຢ້ຽມໄປຢາມເພິ່ນຊ້ຳເນາະພີ່ນ້ອງ ຄືຊິເປັນມື້ໃໝ່ພຸ້ນລະ ລາວຄືຊິມາຢູ່ຕິເນາະພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳນຳກັນເດີພີ່ນ້ອງ ໜຶ້ງເຂົ້າກິນນ້ຳ ປາໄພນຳກັນພີ່ນ້ອງເອີຍເນາະ. ກໍບໍ່ມີຫຍັງຫຼາຍດອກ ກໍຄືມາສົມທົບກັບທີມງານຢູ່ທາງພີ້ພີ່ນ້ອງເອີຍ. ເອົາລົດຈັກຂອງປ້າຈ່ອຍ ລົດຈັກວາດສະໜາມາໃຫ້ເພິ່ນ ບ່າວບຸນພີ່ນ້ອງເອີຍເນາະ ເພາະວ່າເພິ່ນຂີ່ລົດໃຫຍ່ແຫຼະບໍ່ໄຫວວ່າຊັ້ນ ມັນຄ່ອນຂ້າງຈະເປືອງນ້ຳມັນວ່າຊັ້ນເນາະ ນ້ຳມັນມັນເບິດຫຼາຍວ່າຊັ້ນ ບໍ່ໄຫວ. ໂອ້ ກົບຮ້ອງລະບໍ່ເຮີ້ຍນີ້. ໂອ້ ໂອ້ ກົບຮ້ອງຍາມນີ້ເນາະພີ່ນ້ອງເອີຍ. ມີກົບມີຫຍັງພີ່ນ້ອງເອີຍ. ໃສ່ເບັດກົບນະປະ. ຮະ? ໃສ່ເບັດກົບປະ. ໃສ່ເບັດກົບ. ແມ່ນ. ບໍ່ແມ່ນຍາມໃສ່ເບັດກົບ ບໍ່ໄດ້ເດີເຈົ້າ ຍາມນີ້ນະ. ບໍ່ຮອດຍາມມັນບໍ່? ແມ່ນ. ບໍ່ແມ່ນຍາມມັນກໍບໍ່ໄດ້ຄືກັນເດ້ເນາະ. ກິນ ກິນ ກິນກ່ອນເນາະ. ບໍ່ໄຫວລະ ມັນແສບກະເພາະເດ້. ກິນນຳຫຼັງກໍໄດ້ພີ່ນ້ອງເອີຍ ບໍ່ຍາກ ອົດເອົາພີ່ນ້ອງເອີຍ. ວ່າຊິ ກິນຕົວນັ້ນເຕັມທີ່ບໍ່ໄດ້ນະ. ວ່າຊິແວ່ກິນຢູ່ທາງມາບັດບໍ່ໄດ້ກິນຊ້ຳ ພ້າວຢ້ານມັນຄ່ຳພີ່ນ້ອງເນາະ. ບໍ່ ຢ້ານມັນຄ່ຳ ບໍ່ໄດ້ຢ້ານມັນຄ່ຳທາງມາ ຢ້ານມັນຄ່ຳມາຖ່າຍຄລິບຖ່າຍທຳບໍ່ທັນພີ່ນ້ອງເອີຍ. ເພາະວ່າຄ່ຳໃນທາງມານະບໍ່ຢ້ານປານໃດດອກ. ຍັງດີແຕ່ວ່າຝົນຕົກກໍບໍ່ໄດ້ປຽກພີ່ນ້ອງເອີຍເນາະ. ເອົາຜັກມາໃຫ້ ແລ້ວກໍໜຶ້ງເຂົ້າໜຶ້ງນ້ຳ. ຮະ? ຜັກບົວ ມາໃສ່ແກງກະຮອກນະເນາະ. ຄືຮູ້ມີກະຮອກ? ໄດ້ຍິນບໍ່ບຸນເວົ້າ? ວ່າຊຸມເຈົ້າຊື້ມາກໍໄດ້ເຫັນວ່າຢາກໄດ້ຜັກກໍໄດ້ເຫັນຜັກກໍໄດ້ເກັບມາພີ່ນ້ອງເອີຍ. ແຕ່ວ່າກະເພາະນີ້ຂຶ້ນບໍ່ຍາວນະ ມື້ນີ້ນະ. ກະເພາະຂຶ້ນບໍ່? ກິນບໍ່ຢາ? ກິນແລ້ວ ກິນແລ້ວ. ໄດ້ລະ ຢາເປັນຊຸນເຮົາໄດ້ ຢາໄດ້ ບໍ່ເປັນຫຍັງ. ກິນມັນຂຶ້ນ ມັນຫິວເຂົ້າຊື່ ເພາະກິນເຝີມາເບິດມື້ເດ້ມື້ນີ້ຫັ້ນນະ. ນອນໃສແທ້ມື້ນີ້? ນອນພຸ້ນບໍ່? ເອົາລະ ນອນນີ້ລະ. ນອນນີ້ບໍ່? ແມ່ນ ເພາະວ່າພັກຢູ່ນີ້ກ່ອນ. ຢ່າມາໄປນອນພຸ້ນ. ບໍ່ສຽງນອນຜູ້ດຽວບໍ່? ແມ່ນ. ຟັງເບິ່ງສະຖານະການກ່ອນ. ເກັ່ງເນາະ ລາວກໍນອນຜູ້ດຽວກໍໄດ້ພີ່ນ້ອງເອີຍ. ໂອ້ ຈະໄປເບິ່ງເຮືອນລາວນະ ລາວປູກຜັກສະບລາບຢູ່. ເອີ ເຮົາຈົນຕື່ນເຮົາໄປ. ດຸອີ່ຫຼີລາວກໍເນາະ. ເປັນລາວ. ເອີ ບໍ່ ແລ້ວລາວຄົນລະອຽດໄດ໋. ເອີໆ ຕາມເຮົາໄປຢູ່ ຄົນມັກເຮັດຫຍັງໃຫ້ມັນແລ້ວນະ. ເອີ ເອີ ປູກຜັກປູກຫຍ້າໄວ້ກິນກໍດີແລ້ວເນາະ ເພາະພື້ນທີ່ມັນຫຼາຍເດ້ຂອງລາວ. ອັນນີ້ພື້ນທີ່ມັນບໍ່ຫຼາຍ ຈັກຊິປູກໄປໃສ ມັນພື້ນທີ່ບໍ່ຫຼາຍ ພື້ນທີ່ຫຼາຍແຕ່ວ່າທີ່ນ້ອຍ ພີ່ນ້ອງເອີຍ ເຮືອນບໍ່ສຽງນະ ຊິນ້ອຍກວ່າໂຕນີ້. ເຮືອນນ້ອຍແຮງ. ແມ່ນ ຄັນວ່າໝູ່ຄູ່ໄປ ແລ້ວ ຢູ່ພໍດີມ່ວນລະສອງຄົນ. ແມ່ນ ສອງຄົນ ແນມອັດແດ່ກໍສາມຄົນ. ຖ້າວ່າໄປນັ່ງຫຼິ້ນນັ່ງກິນລະໄດ້ຢູ່ ໄປນັ່ງລົມກັນໄດ້ພີ່ນ້ອງ ແຕ່ວ່າເມົາແລ້ວນອນນີ້ເລີຍລະ ບໍ່ມີໝ່ອງນອນ. ໂດຍ. ເອີ ໃສລຸງ? ໄປນີ້ແຫຼະ ບໍ່ມາເລີຍດຽວ. ຈັ່ງວ່າແຫຼະ. ເອົາພັກ ເອົາໃຫ້ ເອົາພັກໃຫ້ລຸງເຮີມກ່ອນພີ່ນ້ອງເອີຍ. ໃສ ຊິພັກຢູ່ໃສ? ພັກຢູ່ໃສ? ກະປອກຜັກກ່ອນ ຈັ່ງພັກ. ເອີ ມານັ່ງປອກຜັກ. ບ່າວຍາມານຳນ້ອງຫົວພີ່ນ້ອງເອີຍເນາະ. ເບິ່ງກ່ອນ ແຈ້ງຢູ່ບໍ່? ເອີ ພໍໄດ້ຢູ່ພີ່ນ້ອງເອີຍ. ໄດ້ຢູ່ບໍ່? ເພາະວ່າໄປແປງມາໃໝ່ເດ້ນີ້. ແປງຫຍັງນະ? ແປງໂທລະສັບ. ເບິດສາມ ເບິດສາມເຄື່ອງເລີຍ. ເທົ່າໃດນະ? ແປງແຜ່ນ ບໍ່ໄດ້ອັນເສຍ ບໍ່ໄດ້ເສຍແຜ່ນ ແຜ່ນນ້ອງມັນແກະໃຫ້ຊື່. ບໍ່ປ່ຽນອາໄຫຼ່ບໍ່? ບໍ່. ຊ່າງຫຼຸດບໍ່? ບໍ່ ມັນຮ້ອນແຫຼະ ກາວມັນລະລາຍ. ແຕ່ວ່າກໍບໍ່ຮຸ່ງຊ່ຳເກົ່ານະ ເບິ່ງເນາະ ຂອງເຈົ້າ. ມັນເຫຼືອງ ມັນເຫຼືອງ. ມັນຄ້າຍໆ ມັນຕິດຫຼາຍເດ້. ແຕ່ກີ້ຂອງເຈົ້າມັນຊິຮຸ່ງກວ່ານີ້ ແພັດນະ. ມັນວ່າເຈົ້າໃຊ້ແບບໃດ? ຮະ? ມັນວ່າເຈົ້າໃຊ້ອັນຟີມກັນລະລາຍເນາະ ຕອນແລກນະ ຢູ່ໃນໃດ? ບໍ່ ມັນຮ້ອນຫຼາຍແລ້ວ ມັນເປື່ອຍນະ ມັນມີ ກາວ ກາວຈອດໃນເຄື່ອງເປື່ອຍບໍ່? ແມ່ນ. ວານນີ້ບັດນ້ອງແຣັບເຕີໄປເອົາເຄື່ອງນີ້ໄປໂຍນຖິ້ມ. ບໍ່ມີບ່ອນ ບໍ່ ອັນວ່າທາງ ອັນນ່າ ນ້ອງແຣັບເຕີເອົາໄປໂຍນລົງນ້ຳໂຕນີ້ ເຄື່ອງນີ້. ເອີ ໄປອົບອີກ ເອົາໄປເຂົ້າອົບອີກ ແລ້ວກໍເຄື່ອງໜຶ່ງເພິ່ນໂຍນລົງພື້ນ ຕາຍປັບມາອີກ ເສຍ 500 600 ຍັງບໍ່ໄດ້ຈ່າຍເຂົາຢູ່ນີ້. ວ່າເງິນອອກກ່ອນເດີ ພີ່ນ້ອງເອີຍວ່າ. ເອີ ໄດ້ຢູ່ ເພາະວ່າຮ້ານນ້ອງເຈົ້າຂອງເອງນະ ຮ້ານລຸງເຄີຍ ແຕ່ວ່າມັນກະເຊັນເນາະ ຄືເວົ້າແຫຼະ. ເອີ ແຕ່ມັນກະເຊັນນະ ກໍຕ້ອງໄດ້ຈ່າຍເພິ່ນຄືເກົ່ານະ. ກະລອກ ມັນວ່າທາງນ້ອງນິວເພິ່ນຊື້ມາ ພີ່ນ້ອງ ວ່າຊື້ ມັນວ່າແກງຮອກນີ້ແຫຼະ. ໂດຍ. ຊື້ກິນ. ໂອ້ ຄັກ ຄັກແລ້ວ. ວານນີ້ກໍຄິດຢາກຊື້ສວນ ຊື້ສວນ ກໍຊື້ມາກໍບໍ່ໄດ້ຫຼາຍດອກ ພີ່ນ້ອງເອີຍ ຊື້ມາປະມານ ຄັນເປັນເງິນບາດ ປະມານ 300 ກວ່າບາດນີ້ແຫຼະ. ມາເບິດ ບໍ່ມີໃຜກິນນຳ ໃຜກໍບໍ່ມັກ. ບໍ່ໄດ້ດຸງ ເຮົາຍັງບໍ່ປານໃດ. ຮະ? ເຮົາກິນແລ້ວເຮົາເຄີຍເຈັບທ້ອງແລ້ວເຮົາບໍ່ຢາກ. ເອີ ແລ້ວເຮົາກິນເຮົາກໍເຈັບທ້ອງເຮົານະ. ເສສວນນີ້ບໍ່ເອີຍ? ແມ່ນ. ເປັນນ້ຳຈິ້ມຫຼືເປັນຫຍັງ? ເຈົ້າເຈັບບໍ່? ບໍ່. ເຈັບເຮົານະ. ເອີ ເຮົາກິນຍາມໃດກໍເຈັບ ກິນຢູ່ ໄປກິນຢູ່ຮ້ານກໍຍັງ ໄປກິນຢູ່ຮ້ານກັບມາກໍເຈັບຫັ້ນນະ. ເອີ ມັນ ເຮົາເລີຍບໍ່ໄດ້ ເຮົາເລີຍ ບຸນສາລະວັນກໍກິນນຳດຽວ ມີວ່າບຸນວັນປ່າແຫຼະ ເພິ່ນອັນວ່າຫິວເຂົ້າແຮງມື້ນີ້ ເພິ່ນກິນນຳຫຼາຍເຕີບ ແບ່ງໄປໃຫ້ນ້ອງໆເພິ່ນກິນ ເພິ່ນກິນ ເຂົາຂໍຍັງຄັບ ຄັບບໍ່ ໄດ້ ໃສ່ກັນ ມາ ພີ່ນ້ອງເອີຍ. ເຮົາວ່າໄດ້ຍິນບ່າວບຸນວ່າຢາກໄດ້ຜັກວ່າຊັ້ນ. ໂອ້ ເຮົາບັດກາຍຜັກມາແຫຼະ ເຮົາເລີຍໄປເຫັນຢູ່ເຮືອນນ້ອງຫົວ ແຕ່ບໍ່ຫຼາຍດອກລຸງ ພໍໄດ້ໃສ່ຢູ່. ໄດ້ແລ້ວ ຂ້ອຍກໍຊື້ມາເດ້ ຂ້ອຍຊື້ມາ 15 ພັນ ຂ້ອຍຊິງໄຂ່ກໍໄດ້ອັນໜຶ່ງ. ເອີ ມັນບໍ່ມີເດ້. ໄປປູກໄວ້ນີ້ນະ ເລີ່ມງາມແລ້ວ ເລີ່ມຂຶ້ນ ຈັ່ງໃດກໍໄດ້ກິນແລ້ວ 2-3 ເດືອນກໍໄດ້ກິນແລ້ວ. ເອີ ພື້ນທີ່ເຮົາບໍ່ຫຼາຍເນາະ ພີ່ນ້ອງເອີຍ. ຖ້າພື້ນທີ່ເຮົາຫຼາຍນີ້ປູກໄດ້ຢູ່ ປູກເປັນແຜງໃຫຍ່ເລີຍນະ. ອັນນີ້ພື້ນທີ່ ກໍຖາມວ່າຫຼາຍບໍ່ ກໍຄັນດຸກໍໄດ້ຢູ່. ກົກຂາມບໍ່? ຈອດຕົ້ນມ່ວງພຸ້ນແຫຼະ ຈອດລົດ ມັນບໍ່ໄດ້ລົງໄງ ມັນ ມັນບໍ່ເຂົ້າທ່າຄືເກົ່າເນາະ. ແມ່ນ ມັນຄືເຮືອນບໍ່ຊຽງນັ້ນ ພື້ນທີ່ຫຼາຍເປັນຕາປູກຢູ່ ເນາະ ແບບນັ້ນຄັກຢູ່ເນາະ. ເຮືອນບໍ່ຊຽງລາວປູກຫຼາຍເດ້. ລາວບໍ່ປູກນະ ເພິ່ນປູກ. ເກັ່ງນີ້ລາວເນາະ ຈັກໄປຖ່າຍຄລິບຈັກຄົນ ຖ່າຍຄລິບນີ້ລາວ ນີ້ໄປຕູ້ ມີໃຜຊິໄປຢູ່ນຳລາວນີ້? ນີ້ລົງໄປຕູ້ ຢູ່ນຳບໍ່ຊຽງບໍ່? ແຕ່ໄດ້ບໍ່ຫຼາຍນະ. ເອົາບໍ່ໄດ້ບໍ່? ນີ້ ເຮົາຮູ້ວ່ານີ້ ນີ້ ໃສ່ ພີ່ນ້ອງເອີຍ ໂຕ ໃສ່ ພີ່ນ້ອງເອີຍນະ. ໂຕທີ່ຊິເຮັດໃຫ້ອັນກະຮອກເຈົ້າກົມກ່ອມນີ້ ໂດຍ ພີ່ນ້ອງເອີຍ ຄືໂຕນີ້ ຜັກໄຊເດ້ ຜັກໄຊ ຫຼືວ່າຜັກສະໄລ ຂົມລຳໆ ລຳແລ້ວເຈົ້າ. ເອົາຄືເກົ່າ ພີ່ນ້ອງເອີຍ ຍັງບໍ່ໄດ້ຢຸດໄດ້ຢ່ອນຢູ່ເດ້ ມີງານສອນນ້ອງມັນເຮັດ ມັນວ່າບໍ່ແມ່ນນັ້ນດອກ ອ້າຍເພິ່ນຢາກໃຫ້ ມັນວ່ານ້ອງໆລອງເຮັດເບິ່ງ ມີວິທີການຄິດການທຳ ຄັນເຮົາເຄີຍທົດລອງແລ້ວ ເທື່ອໜ້າເທື່ອໃນກະ ສົມມຸດວ່າມີໂອກາດ ໃຫ້ເພິ່ນເຮັດກັບເຂົ້າບໍ່? ບໍ່ ທອດກ້ວຍມື້ນີ້ນະ ອ້າຍລາວໃຫ້ທອດກ້ວຍ ທອດມັນ ບໍ່ ໃນສວນນ້ອງນະ ສວນນ້ອງກົງມີນີ້ນະ ເວົ້າລະ ວ່າບໍ່ຍາວເອີຍ. ຂ້ອຍເຂົ້າໄປນະ ໂອ້ຍ ຂ້ອຍບໍ່ໄດ້ສະອອນຫຍັງ ສະອອນກ້ວຍ. ຂ້ອຍກໍນຶກວ່ານ້ອງເພິ່ນ ອັນວ່າກ້ວຍໜ້ອຍ ປາໂທ້ ລາວວ່າມັນໜ້ອຍບໍ່? ລາວວ່າມັນໜ້ອຍ ລາວວ່ານະ. ກ້ວຍຫຼາຍບໍ່? ປາໂທ້ ແມ່ນ 3 ເຮັກຕາພຸ້ນຈັກ. ບໍ່ຢາກຊື້ກ້ວຍແລ້ວນີ້ລະ ລາວວ່າ. ຄັນຊິມາບ້ານໄປເອົາໂລດ ລາວວ່າ. ແມ່ນບໍ່? ໂອ້ ກ້ວຍ ຢາກໄດ້ຢູ່ ຂ້ອຍກໍບໍ່ໄດ້ເອົາເມືອຂາຍເມືອຫຍັງດອກ ເອົາເມືອກິນນີ້ແຫຼະ ເມືອໃຫ້ເມຍທອດໃຫ້ກິນນະ. ໂດຍ ຢາກໄດ້ແລ້ວມາເອົາໂລດ ລາວວ່າ. ຂ້ອຍກໍນີ້ແຫຼະພີ່ນ້ອງເນາະ ກໍເຮັດຫ້ອງນ້ຳຫ້ອງໃນໃຫ້ນ້ອງເພິ່ນ. ເຮັດ ຕອນນີ້ກຳລັງດຳເນີນການເລື່ອງຫ້ອງນ້ຳຫ້ອງໃນບໍ່? ແມ່ນໆ ສ້າງລົງມືເຮັດມື້ນີ້ແຫຼະ ແຕ່ວ່າລາວຢາກໄດ້ສັງກະສີ ບັດໄມ້ບັດບໍ່ພໍເຈັດໂຕ ຂ້ອຍໄປສັ່ງໄມ້ເຮືອນນັ້ນມາ ເພາະວ່ານີ້ບັດລາວບອກວ່າບໍ່ມີລົດໄປສົ່ງມື້ນີ້ ລາວມື້ອື່ນໄດ້ບໍ່? ຄັນຊື້ສັງກະສີໄປ ເພິ່ນກໍຕໍ່ງານບໍ່ໄດ້ຢູ່ແລ້ວຫັ້ນນະ ໄມ້ມັນ ກໍ່ແລ້ວບໍ່ລູກ? ຍັງບໍ່ທັນກໍ່ ເພິ່ນຊິຂຶ້ນຫຼັງຄາກ່ອນ. ໂອ້ ໃສ່ເສົາບໍ່? ກໍ່ເສົາ. ໂດຍໆ ໃສ່ເສົາແລ້ວກໍຂຶ້ນຫຼັງຄາກ່ອນ ແລ້ວຈັ່ງມາກໍ່ຕາມຫຼັງ. ເສົາປູນບໍ່ລຸງ? ແມ່ນ ເສົາປູນ. ເສົາປູນກໍຊຸມື້ນີ້ກໍເດືອດຢູ່ດອກພີ່ນ້ອງເອີຍ ເສົາມັນຕົ້ນໜຶ່ງ 300,000. ເສົາໜັກ 15 ບໍ່? ເສົາຫ້ອງນ້ຳບໍ່? ເສົາຫ້ອງນ້ຳນີ້ແຫຼະ. ໃສ່ເສົາບໍ່? ໂດຍ. ຕົ້ນລະ 300,000 ໃສ່ເສົາ. ຄະແນນພໍ່ຊ່າງເຮັດຢູ່ບ້ານນະ ເພິ່ນບໍ່ໃສ່ເສົາເດ້. ອັນນີ້ບໍ່ໃສ່ກໍໄດ້ ແຕ່ວ່າມັນຂຶ້ນຢູ່ຈຸດປະສົງຂອງເພິ່ນຢາກໃຫ້ໃສ່. ໂດຍ. ກໍໃສ່. ແຕ່ເວົ້າງ່າຍໆກໍຄື ຫຼັກໆກໍຄືໜຶ່ງມາກໍທາງຢູ່ພີ້ເນາະ ມັນກໍ ເຂົາເຄີຍເຮັດແບບໃດຫັ້ນນະ ເວົ້າງ່າຍຊະ. ເຂົານິຍົມເຮັດ ເຂົາເຮັດຈັ່ງໃດ ເຂົາເຮັດແນວນັ້ນເນາະ. ແລ້ວລາວຢາກໄດ້ສອງຫ້ອງບໍ່ໄດ້ ແຕ່ຂ້ອຍບອກວ່າ ໂອ້ ມັນງົບມັນບໍ່ພໍນ້ອງເອີຍວ່າ. ແຕ່ວ່າມັນເຫຼືອກໍລຸງຊິເປີດສົມທົບກັບປ້າບຸນນັ້ນວ່າເຮັດເຮືອນຄົວເຈົ້າໄປເລີຍວ່າ. ຢາກເຮັດຫ້ອງນ້ຳຫ້ອງໜຶ່ງບໍ່? ແມ່ນ ເຮັດຫ້ອງນ້ຳຫ້ອງໜຶ່ງ ເພາະວ່າເຂົາເຄີຍເດ້ທາງນີ້ເດ້. ເຄີຍເຫັນແນວນັ້ນເນາະ. ໂດຍ ເພິ່ນເວົ້າງ່າຍ ເພິ່ນເຫັນໄປເຮືອນໝູ່ເຮືອນຫຍັງ ເພິ່ນເຫັນແບບນັ້ນນະ. ແມ່ນ ມັນກໍຄັກແບບໜຶ່ງຫັ້ນແຫຼະເນາະ ຄື ແຕ່ວ່າເຮົາບັດງົບເຮົານີ້ບໍ່ຍາວ ຫ້ອງອາບຫ້ອງໜຶ່ງ ໂດຍ ຫ້ອງຖ່າຍຫ້ອງໜຶ່ງແຫຼະ ມັນຈະບໍ່ເປື້ອນ ເວົ້າງ່າຍຊະພີ່ນ້ອງເອີຍ. ເພາະວ່າ ຢູ່ທີ່ຄົນດູແລຄືກັນ ແລ້ວກໍພູດເຖິງແບບວ່າອັນນັ້ນລົງ ແຕ່ວ່າຄືໃຊ້ໃນຄອບຄົວຕົວເອງນີ້ບໍ່ເປັນຫຍັງດອກ. ໂດຍ ຄືສຳລັບແຕ່ເຮືອນເຮົາເອງກໍຍັງຫ້ອງດຽວ. ແມ່ນ ຫ້ອງດຽວ ເຮືອນກໍດີ. ເວົ້າຂໍໂທດເດີ ເວົ້າຂໍໂທດເດີພີ່ນ້ອງເດີ ນ້ຳລ້າງກົ້ນ ລ້າງ ນ້ຳອາບນະ ອັນດຽວກັນເບິດເລີຍ ໃນຄອບຄົວນະ ຄືເຮົາບໍ່ໄດ້ຊີຣຽສເດ້. ໂດຍ. ເຮົາໃນຄອບຄົວເຮົາເອງເດ້ຫັ້ນນະ ພໍ່ເຖົ້າແມ່ເຖົ້າຕານາຍກັນດຽວກັນເບິດ. ເຮືອນເຮົາຄັກແລ້ວ ແຕ່ປະມານແມັດໜຶ່ງນີ້ແຫຼະ ຄູນປະມານແມັດ 50 ນີ້ແຫຼະ. ຫ້ອງນ້ຳເຮືອນເຮົານະ ມັນຢູ່ໃນເມືອງເນາະ ມັນຈໍ້ດິນນີ້ບໍ່? ເພາະວ່າເຮົາເຮັດພື້ນທີ່ຫ້ອງນ້ຳຫຼາຍບໍ່ໄດ້ເນາະ. ແມ່ນ ມັນພື້ນທີ່ຢູ່ບ້ານຢູ່ເຮືອນນະ ມີຢູ່ລຸງ ແຕ່ບໍ່ມີພື້ນ. ໂອ້ຍ ພື້ນປັດໄຈ ຫ້ອງນ້ຳເຮືອນຂ້ອຍຍັງບໍ່ໄດ້ສາບເລີຍເດ້ ວ່າຍາວ ແມ່ນ ໆ ວ່າຈິງໃຈເລີຍ. ນ້ຳລ້າງຕົດລ້າງກົ້ນເຈົ້າຂອງການດຽວ ແປງຟັນດຽວກັນເລີຍພີ່ນ້ອງ ກໍບໍ່ເຫັນວ່າຊິເປັນຫຍັງເດ້. ກໍຄືບໍ່ໄດ້ເຫັນ ຄົນຕິດດິນປານນີ້ ໄປເຫັນຫ້ອງນ້ຳມັນວ່າສອງຫ້ອງ ກໍຄືບໍ່ໄດ້ເຫັນງາມລື່ນປານກັນນະ ຄົນກໍຄື ເນາະ. ເວົ້າ ຊິລົງໂຕ ເວົ້າປານນີ້ແຫຼະ ເຈົ້າຂອງບໍ່ມີເນາະ. ວ່າມັນດູດີບໍ່? ດຽວໃຫ້ ເວົ້າເອົາໃຈຕົວເອງຊື່ນີ້ແຫຼະ. ແມ່ນ. ໄພຕ້ອງບໍ່ມາເນາະ ບັດນີ້ເນາະ. ຮຽບຮ້ອຍແລ້ວພີ່ນ້ອງ ໄພມື້ນີ້ ແລະ ພີ່ນ້ອງເອີຍ ບໍ່ຍາວກະເກັບເງິນເກັບຄຳ ຢາກເປີດຮ້ານ ເປີດຮ້ານໃຫ້ເມຍຢູ່ນີ້. ຮ້ານຄ້າຂາຍນີ້ບໍ່? ແມ່ນ ຂາຍຫົວອາຫານ ຂາຍພວກ ຄືເພິ່ນເຄີຍຂາຍຮ້ານເຮືອນເກົ່າເພິ່ນແຕ່ກີ້ນະ ພີ່ນ້ອງ. ໂດຍ ພໍໄດ້ຢູ່ເດ້ ດົມ. ພໍໄດ້ຢູ່ ພໍໄດ້ຢູ່ ຫົວອາຫານໄກ່ ຫົວອາຫານປານະ ພໍໄດ້ຢູ່ ຂາຍຫ້ຳ ໂດຍ ຂາຍເຂົ້າຕົ້ມຂະໜົມ ພໍມັນແປທາງ ພໍໄດ້ຢູ່. ແມ່ນໆ ພີ່ນ້ອງ ພໍໄດ້ກິນນະ ພໍໄດ້ ຖ້າຍັງບໍ່ໄດ້ກໍ ໃຜບໍ່ຢູ່ຊື່ ແມ່ນ ໃຜບໍ່ຢາກເຮັດຫຍັງເລີຍ ມັນກໍບໍ່ໄດ້ເດ້ພີ່ນ້ອງ. ຍັງບໍ່ໄດ້ກໍໄດ້ສ່ຳເຮືອນນ້ອງໄຊໃຄຢູ່ນະ. ຮ້ານນະບໍ່? ແມ່ນ. ໂອ້ ໂດຍໆ. ກໍເພາະວ່າແມ່ເຕີເພິ່ນຢາກໄປເຮັດວຽກ ຢາກເຮັດ ຢາກຫາເງິນເຮັດຮ້ານເພິ່ນນະ ພີ່ນ້ອງເອີຍ. ຢາກໄດ້ຮ້ານ ພໍໄດ້ ເພາະວ່າເພິ່ນເຄີຍມີຮ້ານ ແລະ ເຮືອນຫຼັງເກົ່າແລ້ວເພິ່ນບໍ່ໄດ້ຢູ່ແລ້ວເດ້ ແບບວ່າເພິ່ນຄືນໃຫ້ພີ່ນ້ອງເພິ່ນແລ້ວ. ໂດຍ ໆ. ແມ່ນ ວ່າໄງ ພີ່ນ້ອງເພິ່ນເອົາຄືນແລ້ວ ແລ້ວກໍບໍ່ໄດ້ເປີດຮ້ານເລີຍນະ ພີ່ນ້ອງ. ຄັນວ່າເຮົາມີກໍພໍໄດ້ຂາຍ ຂາຍນີ້ໃຊ່ເນາະ. ພໍໄດ້ຢູ່ໃດ໋ ພໍໄດ້ແກ້ຢູ່ໃດ໋. ພໍໄດ້ແກ້ ພໍໄດ້ແກ້ ຄ່າໄຟ ຕອນ ຄ່າປະກັນ ອັນ ນົມລູກກໍໄດ້ນະ. ໄດ້ແຫຼະ ໂອ້ ໄດ້ຢູ່ ຕອນນ້ອງຂາຍຢູ່ເຮືອນຫຼັງເກົ່າຕະກີ້ກໍຈົນພໍໄດ້ປົວພໍ່ບໍ່ຫຍັງ ຂາຍ ອັນນີ້ໄປເອົາເຂົ້າເຢັນມາຈົກໃສ່ແດ່ ມາຍັງໄປ. ເຂົ້າເຢັນ ເຂົ້າເຢັນຢູ່ໃສ ເຂົ້າເຢັນຢູ່ໃສ ມີບໍ່? ບໍ່ຮູ້ເລີຍ ບໍ່ໄດ້ໜຶ້ງເຂົ້າຊ້ຳມື້ເຊົ້ານີ້. ມາບໍ່ລະ ບໍ່ໜຶ້ງເຂົ້າໜຶ້ງນ້ຳແຕ່ເຫິງເດ້ ມາ ພໍດີຂຶ້ນອາຍ. ໂອ້ ເຫຼືອງຫຼືເນາະ. ນະ ມັນນະ ມັນໃຄກວ່າບໍ່ ໃຄກວ່າບໍ່ມີ. ໃຄກວ່າບໍ່ມີ ຄິດຢູ່ເດ້. ເພາະມັນໄຟບໍ່ຮຸ່ງ ບໍ່ແມ່ນຫຍັງນະພີ່ນ້ອງ ບໍ່ໄດ້ເປີດເດ້. ເກີດອະໄລຂຶ້ນແລ້ວ ຈະບໍ່ຍາວ. ໄຟດັບ ໄຟດັບ ໂອ້ຍ ໄຟດັບ ແບັດໂທລະສັບກໍຊິເບິດ. ເພາະວ່າຊິເບິດຄືນໜ້ອຍເນາະ. ດີບໍ່ດີບາງເທື່ອສອງມື້ຊ່ຳໃດຢູ່ບ້ານຢູ່ພີ້ນະ ຕົວດຽວ. ແນວນັ້ນບໍ່ເນາະ ໄປແຕ່ທີ່ ຄັນແທ້ເຮົາງ່າຍກໍຄັກຢູ່ ບາງເທື່ອວ່າ ເມືອບໍ່ໄດ້ສະດຸງເຈົ້ານະ. ບໍ່ມີກຳນົດຂ້ອຍ. ບ້າເນາະ ຈັກມື້ແລ້ວລຸງຢູ່? ໂອ້ ແມ່ນ 2 ເດືອນແລ້ວບໍ່? ຂ້ອຍຂຶ້ນມາວັນທີ 10 ປາຍນີ້. ບຸນໃຫຍ່ບໍ່ໄດ້ຊິເມືອບໍ່? ເມຍວ່າໃຫ້ຈັ່ງຊັ້ນແຫຼະ. ເມຍບໍ່ໃຫ້ເມືອບໍ່ນີ້? ເມຍບໍ່ໃຫ້ເມືອບໍ່? ເມຍບໍ່ໃຫ້ເມືອ. ອ້າວ ບໍ່ແມ່ນເຈົ້າບໍ່ຢາກເມືອ. ບໍ່ແມ່ນຂ້ອຍບໍ່ຢາກເມືອ. ບ້ານເມືອງໝູ່ນີ້ເມຍໃຫ້ເມືອ ອັນນີ້ເມຍບໍ່ໃຫ້ເມືອ ພີ່ນ້ອງເອີຍ. ເມືອ ລົດດີນ້ອຍເນາະ ໄປບໍ່ວ່າ. ເມຍຂ້ອຍກໍບໍ່ຢາກໃຫ້ຂ້ອຍເມືອ ເມືອແລ້ວບໍ່ຢາກອອກຈາກເຮືອນ. ຄືກັນ ຂ້ອຍກໍ ເມືອເຝົ້າແຕ່ເຮືອນ. ຂ້ອຍຄືກັນ ເມືອແລ້ວກໍບໍ່ຢາກອອກຈາກເຮືອນເລີຍພີ່ນ້ອງ ຕິດລູກຊາຍຫຼ້ານະ ຊ່ວງນີ້ພີ່ນ້ອງ ເພິ່ນກຳລັງ ອ້ອນ. ແມ່ນ ເພິ່ນກຳລັງເວົ້າເປັນ ກຳລັງຮຽນເວົ້າ ກຳລັງແບບຕິດນະລຸງ. ລູກຊາຍກົກກໍກຳລັງຕິດຄືກັນ ກຳລັງຕິດໄກ່ຕີພີ່ນ້ອງເອີຍ. ກຳລັງຫຼິ້ນໄກ່ໄດ້ຊ່ຳນີ້ເນາະ. ໂອ້ຍ ໂທຫາເຮົາມື້ນະ ພີ່ນ້ອງເອີຍ ນ້ອງສາທິດ ໄດ້ເງິນ ຂໍເງິນພໍ່ຊື້ໄກ່ຕີ ຂໍເງິນພໍ່ຊື້ໄກ່ຕີໂຕລະ 600,000 ວ່າ ໂອ້ ປາໂຕ ວ່າ ພຸ້ນນະ ພຸ້ນນະ ເງິນເດືອນຢູທູບພໍ່ອອກກ່ອນວ່າ ພີ່ນ້ອງເອີຍ. ທຳມະດາໄດ້ລະ. ເຮົາຢາກໃຫ້ລູກເຮັດ ຢາກໃຫ້ເຮັດຄັກໆ ຫັ້ນນະ ຄວາມໝາຍນະ. ເປັນອັນນີ້ເວີຍ ຢູ່ບ້ານ ອັນນັ້ນບັດມາເລີຍ. ແມ່ນໄຟຫວຽດຈັກບໍ່? ໄຟຫວຽດແລ້ວ ໃຊ່. ຮະ? ໄຟຫວຽດແລ້ວ. ອັນນີ້ບໍ່ແມ່ນ ຫວຽດນີ້. ຮະ? ຫວຽດ. ຈະວາງເຈົ້າໂດນອຸ້ມເດີ ຈະເວົ້າໂລເລເດີ ບໍ່ໄດ້. ປະເທດລາວປະດິດໄຟ. ກໍປະເທດລາວຜະລິດໄຟຢູ່ ແຕ່ວ່າເຫັນບໍ່ເສົາກົກນະ. ອັນນີ້ນະ ພັງນີ້ນະ ບໍ່ແມ່ນ ຕົວນີ້ນະ ຫວຽດເພິ່ນຊິໃຫ້ໃຊ້. ໃຊ່ ເຫັນບໍ່ເສົາກົມມາ. ກົມຢູ່. ຖາມເອື້ອຍອາລົມດີດອກ. ບໍ່? ຈະຖາມມາແລ້ວ. ຖາມມາແລ້ວ. ໂອເຄ. ຈະຊູ້ເທົ່າໃດ. ເອື້ອຍລາວນະ ໄຟມາບໍ່ບ້ານດົງນະ? ບໍ່ມາ. ບໍ່ມາກໍເພິ່ນກໍບຽດຄືກັນແຫຼະ ຄັນວ່າຈະບຽດກໍບຽດ ກໍບຽດ. ໄຟຫວຽດ ເຂົາເວົ້າຊັ້ນບັດນີ້. ບໍ່ໄດ້ ໄຟນະ ໄຟລາວ ລັກເສົາຫວຽດ ສາຍໄຟຫວຽດ. ຈັ່ງຊັ້ນກໍຖືກຄືກັນ. ແມ່ນ. ກໍເຫັນເພິ່ນເອົາມາແຕ່ພຸ້ນເນາະ. ເອົ້າ ບໍ່ເລື່ອງ ເສົາກົມມາແຕ່ພຸ້ນເລີຍໄດ໋. ພໍແລ້ວ ພໍແລ້ວ ເພິ່ງໄຟນະ ເພິ່ນບໍ່ມານະ. ເວົ້າເລື່ອງໄກ່ຕີພີ່ນ້ອງເອີຍເນາະ ເວົ້າເລື່ອງໄກ່ຕີ ລູກຊາຍ ລູກກົກ. ຈະເປີດຟາມໄກ່ຕີໃຫ້ລູກເຈົ້າບໍ່? ໂອ້ ວ່າຊິ ຂ້ອຍວ່າ ຂ້ອຍວ່າຊິເປີດຟາມໄກ່ໃຫ້ລູກ ຊິເປັນ ຄິດຫຼາຍຢ່າງຂະໜາດໃດ ແຕ່ເງິນໃນກະເປົາຖາມບໍ່ຕອບ. ຂ້ອຍກໍຄິດກັນແຫຼະ ຂ້ອຍກໍຢາກເປີດ ຄິດຊື່ໆ ປ້ຳນ້ຳມັນບໍ່ໄດ້ຂ້ອຍ ບໍ່ມີງົບ ເຮີ້ຍ ຂ້ອຍຢາກເຮັດ ບໍ່ໄດ້ ຂ້ອຍກະ ສົມມຸດນະ ສົມມຸດເຮົາມີງົບຈັກ 2-3 ໝື່ນນີ້ ໄດ້ຫຼາຍເຕີບບໍ່? ໂອ້ ກໍໄດ້ຫຼາຍ ໄກ່ຕີບໍ່? ແມ່ນ ໄດ້ຫຼາຍເຕີບ ແມ່ນ ເຮົາບໍ່ຈຳເປັນຕ້ອງອັນນັ້ນ ເຮົາກັ້ນຂຶ້ນມາໜ້ອຍໜຶ່ງນະ ເຮົາກໍ ຕາໜ່າງ ເອົາຕາໜ່າງ ເຮັດເປັນລັອກເປັນລັອກໄວ້ເດ້ ບໍ່ຍາວ. ໂອ້ ມີຮອດ 30,000 ມັນກໍໄດ້ຫຼາຍລັອກເຕີບແລ້ວອະ ເຈົ້າກະ ວ່າຄວາມໝາຍບໍ່ຍາວ ຢາກເປີດໃຫ້ນ້ອງສາທິດເພິ່ນເຮັດນະພີ່ນ້ອງເອີຍ ຫາກຢ້ານແຕ່ຂີ້ກາກເພິ່ນຂຶ້ນຊື່ໆ ຈະ ເພາະວ່າ ບໍ່ ຄັນເຮັດເທິງດີກໍໄດ້ ແມ່ນ ເຮົາບໍ່ໄດ້ມຸງ ເຮົາມຸງແຕ່ຝ່າຍດຽວ. ຢາກເວົ້າງ່າຍໆ ບໍ່ຍາວຢາກຫາອາຊີບໃຫ້ລູກເຮັດນະພີ່ນ້ອງເອີຍເນາະ ຄັນວ່າໃຈເພິ່ນມັກກໍດີນະ. ໃຜຊິມຸງຝ່າຍດຽວ ເວົ້າງ່າຍໆ ເພິ່ນໃຫຍ່ຢາກໃຫ້ເພິ່ນຫາເງິນນະລຸງ. ເພິ່ນ ເຊັກກໍບໍ່ໄດ້ເດ້ ແບບໃດ ອັນນັ້ນມັນດີໆ ເຊັກເລີຍ ວ່າ ຊິແລ້ວ ບໍ່ ອັນນີ້ ກໍຍາວເລີຍ ເວົ້າງ່າຍໆ ຄືເພິ່ນ ມາຮອນກໍໄດ້ ອາຍຸເພິ່ນຫຼາຍແລ້ວ ດຽວໄປໂລດ ເພິ່ນກໍເລີ່ມເປັນຜູ້ບ່າວ ຜູ້ບ່າວຂຶ້ນ 14 15 ປີແລ້ວ ໃຫ້ເພິ່ນເລີ່ມຫາເງິນຫາຫຍັງ ຈັກຫາເງິນຫັ້ນນະພີ່ນ້ອງເອີຍ. ຄຳວ່າ ເຮົາບໍ່ຕ້ອງເຮັດສູງ ເພິ່ນວ່າເພິ່ນຢາກເປີດໄກ່ເປີດຫຍັງ ຢາກລ້ຽງໄກ່ ຄຳວ່າ ແຕ່ວ່າທຶນກໍທັນໄດ້ມີດອກພີ່ນ້ອງ ມີແຕ່ແນວຢາກເຮັດດຽວນີ້ ກິນນີ້ກໍຢາກເຮັດ ເປີດຮ້ານໃຫ້ເມຍ ມາເຮັດອັນນັ້ນກໍໄດ້ ແຕ່ວ່າເຈົ້າຕ້ອງທຶນຫຼາຍ. ໂອ້ ເຂົາບໍ່ໜ້າເວົ້າເລີຍ. ອ້າວ ຂ້ອຍບອກ ໂອເຄ ແມ່ນໆໆ ຕົວເຫຍື່ອອີກຕິບັດນີ້. ຢ່າໄດ້ ດີແລ້ວ ບໍ່ມີໃຜມີໂຄມມີຫຍັງບໍ່? ບໍ່ມີໃຜມີໂຄມບໍ່ເຮີ້ຍ? ໃຜມີໂຄມຫຼືໃສ່ໂຄມ? ອາຈານໄດ້ມາບໍ່ນະ? ອາຈານ ຈັກ ຍັງບໍ່ເຫັນ. ມັນມີໂຄມແຫຼະ ໃຊ້ອັນ power bank ເບິ່ງຢູ່ໃນ power bank ຂ້ອຍ ອັນບ້ານຂ້ອຍ ບາງເທື່ອພາຍພາກໜ້າເວົ້າບໍ່ໄດ້ເດ້ພີ່ນ້ອງ ໄດ້ເພິ່ງພາລູກ ເປັນເຈົ້າຂອງຟາມໄກ່. ອ້າວ ເປັນໄປໄດ້ເບິດ ໃສ່ທີ່ສອຍຄຳໃຫຍ່ ເສຍຍາວ ໃຈເກີນຮ້ອຍ ສາຍາ ພໍ່ນ້ອງສາທິດ ພໍ່ນ້ອງສາທິດ ໃຈເກີນພັນ ຝັນລົມໆແລ້ງໆເດ້ພີ່ນ້ອງ. ບໍ່ໄດ້ ຄວາມຝັນນີ້ມັນບໍ່ແມ່ນລົມໆແລ້ງໆໃດ ຄວາມຝັນ ຄວາມຝັນຄືຄວາມຝັນໄດ໋ ບໍ່ຍາວເລີຍ. ອ້າວ ຢ້ານວ່າຂ້ອຍຝັນ ຄັນຄົນມີຝັນນີ້ໄຄກວ່າຄົນບໍ່ມີຝັນນະ. ວ່າສ່ວນໂຕຂ້ອຍກໍມັກຢູ່ ຫາກແຕ່ວ່າບໍ່ໄດ້ໄປໃນແນວເຊີງແບບວ່າໄກ່ຕີ. ໄກ່ລ້ຽງຕົ້ມບໍ່? ຂ້ອຍລ້ຽງນັ້ນ ຊິລ້ຽງແບບຂຸນເອົາລູກມັນຂາຍ. ຂຸນ ອັນນີ້ກໍເວົ້າມາຍາວວ່ານີ້ຂຸນນັ້ນແຫຼະ. ແມ່ນ ໂຕໃດຕີບໍ່ເກັ່ງ ບໍ່ແມ່ນວ່າຊິທຳລູກຢາກຕີກໍຕີໄດ້ແຕ່ເຂົານະລຸງ. ແມ່ນ ແລະລ້ຽງຂາຍຕ່າງຫາກເນາະ. ແມ່ນ ໂຕໃດຄັດອອກແລ້ວກໍຂາຍ. ແມ່ນ ແຕ່ວ່າ ແຕ່ບໍ່ຍາວນະບໍ່ເປັນຫັ້ນນະ. ບໍ່ ຖ້າວ່ານັ້ນນັ້ນ ມັນອອກຊຸ່ມໄກ່ຕີແບບ ແຕ່ວ່າຍັງບໍ່ມີເງິນນະພີ່ນ້ອງເອີຍ. ບໍ່ ຂຸນຢ່າງດຽວເນາະ ຂຸນຢ່າງດຽວ. ເວົ້າງ່າຍວ່າຊ່ຳນົກຂຸມນີ້ຂາຍໂລດ. ແມ່ນ ກໍວ່າມັນບໍ່ຫຼຸດໂຕລະແສນ ຫຼືວ່າໂຕ 80 ນີ້ ປ່ອຍໂລດນະ. ແລ້ວກໍປະສົມພັນ ເພາະອອກມາໃໝ່ແລ້ວ ລູກມັນຂາຍນີ້ນະ. ມັນກໍສະບາຍແລ້ວນີ້ນະເນາະ. ສະບາຍ ຖ້າແບບນັ້ນນະ. ເອົ້າ ບໍ່ໄດ້ ກໍມັກໄດ້ ແຕ່ວ່າຄະແນນເຮົາລ້ຽງເກືອນີ້ຊິບໍ່ຄຸ້ມໂຕນັ້ນ. ຄະແນນເຮົາລ້ຽງ ປ່ອຍຕາມທົ່ງນາກໍໄດ້ນະ ແຕ່ວ່າ ແຕ່ວ່າມັນນັ້ນໃຫຍ່ບາດນີ້ເນາະ. ແປັບດຽວເດ້ ແປັບດຽວໄດ໋ ປ່ອຍໄດ້ ໃສ່ຫົວອາຫານນັ້ນ. ເຮົາເອົາຫົວອາຫານປະສົມ. ແມ່ນ ໄດ້ຢູ່ ບາດນີ້ມັນບໍ່ຄຸ້ມທຶນບາດນີ້ ໂຕໜຶ່ງ 80 ພັນ. ເຈົ້າກໍຕ້ອງມີເວລາ ກວ່າຫັ້ນແລ້ວອະ. ບໍ່ແລ້ວ ໄກ່ລະໄລ່ຢູ່ເດ້ ແຕ່ເປັດນີ້ບໍ່ໄດ້ເດີ ເປັດເດີບໍ່. ເປືອງອັນນັ້ນເນາະ. ໂອ້ ເປັດເປືອງເປັດ ແຕ່ວ່າ ໄລ່ ໄກ່ນີ້ໄລ່ຢູ່ ໄກ່ນີ້ ຂາຍ ຂາຍກະ ໃຈມັກຢູ່ ປະເພດຂຸນຂາຍ ລາຄາມັນກະ ບໍ່ໄດ້ຫາກິນເອງນະ ຖ້າກິນແຕ່ນຳເຈົ້າຂອງນີ້ແຫຼະເປັດນະ. ຕີນຢູ່ຫັ້ນແຫຼະ. ຄັນແບ້ກຳໄລຫຼາຍເດີ. ແມ່ນບໍ່? ລ້ຽງສະບາຍ. ສະບາຍເພິ່ນວ່າ ຖາມວ່າຕົ້ນວ່າ ມີດິນແລ້ວເຮົາອ້ອມຮົ້ວມັນນະປະ. ແມ່ນແລ້ວເຮີ້ຍ ເຂົາເວົ້າຊັ້ນນະ. ຄັນມີພື້ນທີ່ໄດ້ຢູ່. ນັ້ນແຫຼະ ເຮັດເປັນຟາມນະ. ໂອ້ຍ ພື້ນທີ່ອ້າຍຊິຫຼາຍ ຊິມີຫຍັງນ້ອງນະ. ຂ້ອຍນີ້ນະ ຂ້ອຍນະບໍ່ໄດ້ຢາກລ້ຽງຫຍັງ ຂ້ອຍຢາກໄດ້ເງິນນີ້ນະ. ພໍໄດ້ຊື້ເຂົ້າແລງກິນນີ້. ເວົ້າຄວາມຝັນ ຄວາມຝັນພີ່ນ້ອງເອີຍ. ເອົ້າ ບໍ່ຍາວມີຄວາມຝັນ ຢາກເຮັດຮ້ານໃຫ້ເມຍພີ່ນ້ອງເອີຍເນາະ. ແລະທາງ ແລ້ວກໍນ້ອງສາທິດບັດກຳລັງຕິດໄກ່ພີ່ນ້ອງເອີຍ ຢາກລົງທຶນໄກ່ ເພິ່ນກໍຈັກຊິໄດ້ພີ່ນ້ອງ ມີເງິນຢູ່ເນາະ. ເອົາ ມີແຕ່ວ່າເຮັດຢູ່ເຮັດກິນ ເວົ້າໃຫ້ສູ່ກັນຟັງພີ່ນ້ອງເອີຍເນາະ. ກະທາງນັ້ນກໍເປັນກະບອກສຽງ ສຽງຍົວເຍຍຍົວເຍຍ ມັນມືດພີ່ນ້ອງເອີຍ ບໍ່ເຫັນໜ້າເນາະ. ແບບ ກ້ອຍເອົາບໍ່ລຸງ? ແກງສົດນ້ຳແຫຼະເຮີ້ຍ ມັນບໍ່ຫຼາຍ. ອັນນີ້ມັນເຫັນນະ. ໂອ້ ກ້ອຍຄັກໄປ ແກງ ກະຮອກ ບໍ່ເຂົ້າໃຈອີ່ຫຼີໂລ. ໂອ້ ມັນໜ້ອຍ ມັນໜ້ອຍເດ້. ເນາະ. ເວົ້າຫຍັງນັ້ນນະ ຕັ້ງບໍ່ຟັງໝູ່ຟັງພວກດີລໍ. ມື້ໜ້ານະບໍ່ຍາກລຸງເອີຍ ອັນເທິກເອີຍ. ນ້ອງນຸ່ງນີ້ກໍໄດ້ເນາະ. ເຈົ້າເຫັນມາແລ້ວເຈົ້າຖິ້ມໃຫ້ລາວຕຸ້ຍ ກ້ອຍໃຫ້ເຮົາກິນໃນລຸງນີ້ໄດ້ໄປຊັ້ນນະ. ຖາມຊື່ໆ. ແມ່ນນະ. ເຮັດແນວໃດກໍກິນ. ຂ້ອຍບໍ່ຄ່ອຍແກງ ແຕ່ວ່າກ້ອຍເດ້ລຸງເອີຍ ຄືຊິຄັກ. ເຈົ້າໃຫ້ຂ້ອຍເວົ້າແລ້ວ. ກ້ອຍເດ້ຄືຊິຄັກ. ບໍ່ເຮັດແນວໃດກໍກິນຄືເກົ່າ. ເຈົ້າວ່າລາວຂັດຂ້ອຍບໍ່? ຂັດລຸງເອີຍ. ຮະ? ຂັດ ຂັດ. ໃຜຟັງກໍວ່າຂັດເນາະ. ຂັດ. ເຈົ້າເຮັດແນວໃດກິນລຸງ? ຂ້ອຍວ່າແກງ. ຂ້ອຍເຮັດຜັກຫຼາຍປານນີ້. ໂອ້ຍ ລຸງເອີຍ ກ້ອຍເດ້ວ່າ. ຄຳວ່າເຈົ້າຖືມາໃສ່ຖົງຈັກສອງໂຕນີ້ ກ້ອຍໃຫ້ກິນລຸງ ກ້ອຍຄັກເດ້ນີ້. ໄດ້ ຄັກໄດ້. ນ້ອງເອີຍ ເຮັດໃຫ້ກິນເນາະ. ຂົ້ວຊາວພິກໃຫ້ ຜູ້ເຂົ້າຂົ້ວກໍຂົ້ວໃຫ້. ແມ່ນ. ຄັນແບບນັ້ນນັ້ນ ເຮົາບໍ່ໄດ້ ບໍ່ໄດ້ຜິດດອກ ບໍ່ໄດ້ຜິດດອກ ແຕ່ມັນຂັດກັນນີ້ນະ. ຂ້ອຍຊິກ້ອຍ ບັດຜູ້ໜຶ່ງຊິແກງ. ຜູ້ຂ້ອຍເປັນຄົນເຮັດນີ້. ສອງໂຕນີ້. ຂ້າຕົວຕາຍບໍ່? ຂ້າຕົວຕາຍໄປແລ້ວຊະ. ເອົາ ພີ່ນ້ອງເອີຍ ມ່ວນ ເອົາ ມັນພ້ອມກັນເດ້ເນາະ. ສາມ ສີ່ຄົນ ສີ່ຄົນ ສີ່ຄົນ. ຊ່ວງຂ້ອຍຢູ່ສີ່ຄົນນະ ເຂົາຊົດໃຊ້ ຊົດອາຈານລາວລ້າງຈານ ຂ້ອຍ ໂອ້ ອາຈານລາວລ້າງຈານ ຂ້ອຍວ່າແຂງອີ່ຫຼີເນາະ ລູກນ້ອງກໍວ່າ. ເອີ້ນອາຈານ ອາຈານ ເອີ້ນອາຈານ ອາຈານ ໃຫ້ອາຈານລ້າງຖ້ວຍ. ຊິບໍ່ງຶດ ຂ້ອຍງຶດຫ້ວຍແຕກຂ້ອຍນະ. ຂ້ອຍວ່າ ເອີ້ນແຕ່ປາກຊິໄດ້. ໝາຍຄວາມວ່າຊ່ວງນີ້ຢູທູບເພິ່ນບໍ່ມີບັນຫາ. ໂອ້ ຂ້ອຍວ່າຕັ້ງ ເພິ່ນມີບັນຫາພຸ້ນແຫຼະເນາະ. ອາຈານລາວກໍ ໂອ້ ບໍ່ເປັນຫຍັງດອກລຸງ ລາວວ່າ. ອາຈານກໍລະກິນຄືກັນ ລາວວ່າ ກິນກໍບໍ່ຢາກໃຫ້ເຮັດເດ້ອາຈານເອີຍວ່າ. ບໍ່ແມ່ນຫຍັງດອກ ເຂົາຊິຫຍັບ ຈັກໜ້ອຍເຂົາຊິເຕັ້ນຂາບຫົວເຈົ້າດອກວ່າ. ສະບາຍດີ ສະບາຍດີ ພີ່ນ້ອງປ້ອງປາຍ ເບິດຄູ່ສູ່ສູ່ຄົນເນາະ ພີ່ນ້ອງເອີຍ ມາພ້ອມໜ້າພ້ອມຕາກັນ. ພໍໂຕດຽວ ໂຕດຽວ ໂຕດຽວບໍ່? ມັນຍັງໂຕ ອັນໜູນບໍ່? ກ້ອງຫັ້ນ. ອັນ ຊ່ອຍກັນເດ້ ເຫັນບໍ່ນີ້? ຊ່ອຍກັນ ເພາະວ່າເຫັນບໍ່ ມັນແດງຂອງຂ້ອຍ ເຫັນບໍ່? ໂດຍ ໂດຍ. ເອົາພີ້ແດ່ ໄຟນະ ໂຄມຂ້ອຍ ໂຄມເອົາບຸນໄປໃຊ້ ໂຄມອຸ່ນນະບໍ່? ເຮົາມີໂຄມຢູ່ລຸງເອີຍ ເຮົາລືມ. ອ້າວ ບັດຊິນີ້ກໍໄດ້ ເຮົາໄປເບິ່ງກ່ອນແປັບໜຶ່ງ. ບໍ່ລອຍມັນແລ້ວພຸ້ນທ້າວ ໄປເວີຍ ໄປເວີຍ. ໂອ້ ນີ້ນະລຸງ ໄຟໂຄມ ໄຟໂຄມເຮົາ. ໂດຍ ທີ່ນີ້ ເຈົ້າສາກບໍ່ເຂົ້າບໍ່? ບໍ່ແມ່ນວ່າບໍ່ເຂົ້າ ຂ້ອຍສາກເຕັມແລ້ວ ເຂົາເຕັມແລ້ວມາໃສ່ເຂົ້າດຽວມັນຕົກນະໄຟ. ເອ້ ມາແລ້ວ ມາແລ້ວ. ເອົາ ສ້າງໄວ້ເຂົ້າມີດຖືມືກ່ອນຈັ່ງມາ. ເອົາຊະ ໂດຍ ມາ ມາ ໃສ່ຫົວ. ໂດຍ ໂດຍ. ຂອງບໍ່ຍາວພີ່ນ້ອງເອີຍ ແຕ່ວ່າມັນຢາກເສື່ອມແລ້ວ. ໃຜມາແບບໃດພີ່ນ້ອງເອີຍ ມີເຮ. ໃຊ່ນະ ຄືບໍ່ເຕັ້ນໃຫ້ກັນເດ້. ເຕັ້ນເນາະ ເຕັ້ນ. ບໍ່ເປັນ ເຮໆນະ ຊ່ອຍ ຊ່ອຍກູ ຢູ່ດີມີແຮງພີ່ນ້ອງເອີຍ. ເບິດຄູ່ສູ່ສູ່ຄົນ ຈົບຄລິບກ່ອນເນາະ ແລ້ວຄລິບກິນຈັ່ງເບິ່ງຈາກຊ່ອງຄົນໃດຄົນໜຶ່ງເດີພີ່ນ້ອງເດີ ຈັ່ງວ່າກັນ. ໂດຍໆ ຈ້າໆ.